Channel August 99 ແລະສ່ວນໃນ EP ເນາະ ຈະເປັນ EP ສຸດທ້າຍ ກໍຄື EP 2 EP 2 ຕອນນີ້ກຳລັງເຮັດກິດຈະກຳ ຂໍສຽງສີເຫຼືອງເລີຍ ສີເຫຼືອງຍັງສອງຄົນຢູ່ເທິງ. ຕອນນີ້ກຳລັງຈະເຮັດກິດຈະກຳເບິ່ງແບັງເນາະ ວ່າແບັງຈະເຮັດກິດຈະກຳອີ່ຫຍັງ ຍັງແບບເມື່ອຍໆຢູ່ວ່າຊັ້ນຊະ. ດັ່ງນັ້ນເຮົາຈະໃຫ້ທຸກຄົນອອກກຳລັງກາຍໜ້ອຍໜຶ່ງ. ກິດຈະກຳທີ່ຢາກເຮັດກໍຄືທຸກໆທີມຈະຕ້ອງພະຍາຍາມລຸກຂຶ້ນໃຫ້ໄດ້. ເຮົາໄຫວຕິ ເຮົາໄຫວຕິ ໄຫວ ໂດຍ ເປັນທາງພ້ອມແລ້ວຫວາ? ບໍ່ພ້ອມຕ້ອງພ້ອມ ບໍ່ພ້ອມກໍຕ້ອງພ້ອມແຫຼະ. ຕອນນີ້ລູກທີມຂ້ອຍພ້ອມແລ້ວທີ່ຈະເຮັດກິດຈະກຳຕໍ່ໄປ ກໍຄືຕິດເຈ້ຍຄືແບບນີ້. ຕໍ່ ເຮັດເປັນໝູ່ແລ້ວບໍ່? ແລ້ວກໍເຮັດເປັນໝູ່ ຂ້ອຍຈະຫຼິ້ນ ສູ້ໆ ສູ້ໆ. ໃຫ້ກະຊວງແຜນເນາະ ແລ້ວກໍເຮັດແລ້ວຄ້າງໄວ້ ດຽວກ່ອນຈະໄປກວດໃຫ້. ທີມຂອງຂ້ອຍເຮັດແລ້ວແລ້ວ ຊະນະ ຊະນະ ຊະນະ. ແລ້ວແມ່ນບໍ່? ເອົາ ບອກ ບອກ ບອກ. ເຈັບ ເຈັບ ເຈັບ. ດຽວ ດຽວ ສາມ ສີ່ ຕ້ອງມີຄວາມສຸກເວີຍ. ຕາຍແລ້ວ ເຈັດ ແປດ ສາມ ແມ່ວາງອີ່ນີ້ເບິ່ງໜ້າວາງ ຢ່າມົວ. ລາງວັນອີ່ຫຍັງກໍຄົນເຖົ້າເສືອບໍ່ໄດ້ ຄົນເຖົ້າທີ່ສຸດແນ່. ໂອ້ຍ ສັ່ນ ບໍ່ແມ່ນເວົ້າເອງ ບໍ່ແມ່ນເວົ້າ. ກູຢາກຢູ່ນີ້. ໂອ້ຍ ໂອ້ຍ ເອົ້າ ມັນບໍ່ມາຄັກຊື່ໆ ເອົາບໍ່ໄດ້ເອົາເຂົ້າມາ ຢູ່ຝັ່ງ ຝັ່ງນີ້ເຂົ້າມາ ເບິ່ງລູກ ພິມພວກຂ້ອຍມີແຕ່ຄົນຕິດເຕ້ຍ. ບໍ່ແມ່ນ ຢ່າສັ່ນ ຢ່າມາຈັບ. ໂອ້ຍ ຢາກຕິດກັນແລ້ວມັນອອກບໍ່ໄດ້ບັດນີ້ນະ. ສີເຫຼືອງ 29 29. ຂໍສຽງປີໜຶ່ງແດ່ ຂໍສຽງປີໜຶ່ງແດ່. ຮູ້ສຶກວ່າປີສອງນີ້ຢາກວ່າຕາຍເນາະ. ເຢ້ ປີສອງ. ເພງມ່ວນຫຼາຍ ເຈີຢູ່ລົດ ໄດ້ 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 ເຈີຢູ່ລົດ ເຫັນກັນຢູ່ແລ້ວ ເຈີຢູ່ລົດບໍ່? ເປັນກະຕຸກສູງ ເປັນກະຕຸກອີກ. ຕອນນີ້ກຳລັງຈະຂຽນຄວາມຮູ້ສຶກເນາະ ໃຫ້ກັບອີກຝ່າຍໃດຝ່າຍໜຶ່ງ ເຮົາກໍມີຄືກັນ ແຕ່ວ່າຟ້າວຖ້າອ່ານບາດດຽວເອົາ. ຕອນນີ້ໜ້າຈະແບບ ປັງ ຕາມ ຕາມ ຂຽນແລ້ວ ແລ້ວມາພີ້ເດີ ຂຽນໃຫ້. Oh my god ອັນນີ້ກໍຄືເອື້ອຍບັດເດີ ເຮົາຈະຈົບໄປແລ້ວ. ເອົາໄປບ້ານ ປີນີ້ປີສຸດທ້າຍແລ້ວ ຊຸດເດີກໍຢາກຝຶກເດີ ໄປດີເດີ ໄປດີ ມັນກໍໄປບ່ອນທີ່ດີໆ ໄປບ່ອນທີ່ດີໆ. ເຖິງລາວຈະເປັນເອື້ອຍບັດດີ້ຂອງບັອບບີ້ເນາະ ແຕ່ລາວກໍເປັນເອື້ອຍທີ່ດີຂອງຂ້ອຍຄືກັນ. ອັນນີ້ງາມ ອັນນີ້ງາມ. ບາຍບາຍ ເປັນຄລິບແລ້ວ ຊິໄດ້ເຮັດບອກວ່າເນາະ ບັດນີ້ຈົບການສຶກສາ. ເອົາ ເຮັດຕັ້ງແຕ່ການ ເຮັດຕັ້ງແຕ່ການກະກຽມຂອງຂວັນ ເອົາໄປຈະພ້ອມກັນ ວິທີມອບບໍ? ໄດ້ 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 ງົບປະມານກະໄປວ່າກັນໃໝ່ເດີ. ແລະຫຼັງຈາກທີ່ວ່າກິນເຂົ້າແລ້ວເນາະ ເຮົາກໍຊິອອກໄປບ້ານຊົນເຜົ່ານີ້ແຫຼະ. ແຕ່ນີ້ມຶງມາຫຍັງມຶງນີ້? ອັນເລີ ຄືແບບ ມັນອັນນັ້ນນະ ແບບ ລົດໄປແລ້ວ ລົດໄປແລ້ວ. ແລ້ວກູເດ ເວັດຕໍ່ໄປ ເວັດຕໍ່ໄປເດີ ທາງລົດຄັນໃໝ່ມາ. ລົດມາແລ້ວ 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 ໃຫ້ເວລາໄປແລ້ວ ເຢ້ ຂໍນັ່ງຫຼັງ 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 ນີ້ ນັ່ງຫຼັງຄັກສຸດ ໂອ້ ໂອ້ຍ ສູຄືມາແຍ່ງແທ້ ປົກກະຕິສູບໍ່ແຍ່ງກູຫຼາຍຂະໜາດນີ້ນະ ທີນີ້ກະ ໂອ້ ມຶງຕ້ອງຕຸ້ຍແຫຼະ. お前は。ຄິດຮອດ EP 1 ແນ່ນອນ ທີ່ວ່າແລ່ນແຖວນີ້ແຫຼະ. EP 2 ເຫລອ? EP 2 EP 2 ມຶງເອົາມາແລ່ນຢູ່ບໍ່? ກູບໍ່ມີສິດໃນການແລ່ນເລີຍສິ. ເຮົາກັບມາຮອດແລ້ວ ບ້ານຊົນເຜົ່າຍິນດີຕ້ອນຮັບ ສວນພຶກສານີ້ແຫຼະ. ເຮົາກັບມາເບິ່ງເນາະວ່າມັນມີຫຍັງໃນຢູ່ນີ້. ມີສິລະປະວັນນະຄະດີຂອງເຂົາເຈົ້າຕ່າງຫາກ ພາສາເວົ້າເຂົາເຈົ້າຕ່າງຫາກ ແລະເບື້ອງນີ້ແມ່ນເຜົ່າມົ້ງ ວິຖີຊີວິດຂອງເຜົ່າມົ້ງເຂົາເຈົ້າຢູ່ນີ້ເນາະ. ອໍ ເປັນບາບໍ່? ເຂົາຮູ້ແບບນັ້ນ ເຂົາມົ້ງແບບນີ້. ຮູ້ສຶກວ່າເປັນທຣິບທີ່ຄັກຫຼາຍເນາະ ສຳລັບແຄມນີ້ ຄຸ້ມດີ. ຕອນນີ້ກຳລັງຊິກັບບ້ານແລ້ວ ເປັນຊ່ວງເວລາທີ່ມີຄວາມສຸກຫຼາຍທີ່ໄດ້ມາຕັ້ງແຄມ. ຕອນນີ້ກຳລັງຊິໄປເກັບເຄື່ອງ. ຖ້າຜູ້ໃດເບິ່ງຄລິບນີ້ກໍຢ່າລືມກົດໄລກົດແຊໃຫ້ເຮົາ ແລະກະກົດ Subscribe ເຮົາພ້ອມ.